ເຈົ້າຈັບກ້ອງໃຫ້ຂ້ອຍ ຖ່າຍນີ້ ເອົາເດີ ດຽວຂັ້ນຕອນຂອງການຫຼົກຂົນເອົາເລືອດເນາະ. ຫຍັບອອກໄປທາງນັ້ນ ຊິຖ່າຍຂັ້ນຕອນໃນການຫຼົກຂົນເອົາເລືອດ ພີ່ນ້ອງ ມາລຸ້ນນຳກັນເນາະ ມັນຊິເປັນຈັ່ງໃດ. ເຮົາມາລຸ້ນນຳກັນ ມັນຊິເປັນຈັ່ງໃດທຸກຄົນ. ນີ້ວິທີເອົາເລືອດແປງ ເອົາເລືອດເປັດເນາະ ເອົາເລືອດເປັດ ຊິເຮັດເລືອດແປງເນາະ. ເຮົາຕ້ອງຫຼົກຂົນໃຫ້ມັນອອກລະອຽດກ່ອນ ໃນເມື່ອເຮົາປາດຂົນມັນຈະບໍ່ຫຼົ່ນໃສ່ເລືອດເນາະ. ນ້ຳປາທີ່ເຮົາປຸງນ້ຳໄວ້ແລ້ວນະ ເຮົາຈະມາເບິ່ງນຳກັນເນາະ. ເປັນຈັ່ງໃດ? ໂອ້ ເລືອດຫຼາຍຂະໜາດ ພີ່ນ້ອງ ເຮົາຕ້ອງຄົນນຳ. ນີ້ເປັດນີ້ກໍປະມານໂລ 2 ໂລນີ້ແຫຼະເນາະ ເປັດນີ້ປະມານ 2 ໂລ ຫຼືວ່າໂລປາຍ. ເປັດເຮົານີ້ປະມານໂລປາຍ ແຕ່ວ່າໃນເປັດໂລປາຍເຮົາກໍຕ້ອງໃສ່ນ້ຳປາເກົ້າບ່ວງເນາະ ຕໍ່ນ້ຳ 13 ບ່ວງ. ເຮົາບໍ່ມີຊິງຕີບເນາະທຸກຄົນ ເຮົາປະມານເອົາເນາະ ເຮົາບໍ່ມີຊິງຕີບ. ຖ້າວ່າເປັດກາງເຮົາກໍຕ້ອງໃສ່ນ້ຳປາເຈັດບ່ວງ ເປັດກາງເຮົາຕ້ອງໃສ່ນ້ຳປາຫ້າບ່ວງ ນ້ຳເກົ້າບ່ວງ. ຖ້າເປັດນ້ອຍອີ່ຫຼີກໍນ້ຳປາສາມບ່ວງ ນ້ຳເຈັດບ່ວງ. ອ້າວ ບັດຂັ້ນຕອນເຮົາແປງກິນມັນຊິເປັນແນວໃດເນາະ? ບັດນີ້ ນີ້ກໍສຳເລັດແລ້ວເນາະ ເຮົາເອົາເລືອດສຳເລັດແລ້ວ ຍັງໃນຂັ້ນຕອນຂອງເຮົາແປງກິນເນາະ ມັນຊິເປັນແນວໃດ? ອ້າວ ປິດ ປິດ.